ວັນທີ 18 ກໍລະກົດ 2026 ພຸດທະສາສະນິກະຊົນລາວບັນດາເຜົ່າ ໄດ້ຮ່ວມແຫ່ ແລະ ຖວາຍຜ້າປ່າສາມັກຄີ ຢູ່ທີ່ວັດພະເຈົ້າໃຫຍ່ໄຊທານີສິລິມຸງຄຸນ ບ້ານໜອງພະຍາ ເມືອງໄຊທານີ ນະຄອນຫຼວງວຽງຈັນ ພາຍຫຼັງທີ່ໄດ້ຕັ້ງບຸນຜ້າປ່າສາມັກຄີຂຶ້ນ ໃນລະຫວ່າງວັນທີ 15 ຫາ 19 ກໍລະກົດ 2026 ນີ້ ເພື່ອລະດົມທຶນສົມທົບເຂົ້າໃນວຽກງານເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານທົ່ວປະເທດ, ເຊິ່ງນຳໂດຍພະອາຈານ ສີທົນ ໄຊຍະວົງສອນ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ເຈົ້າອະທິການວັດປ່ານາຄູນນ້ອຍ, ມີພະສົງສາມະເນນ, ເຖົ້າແກ່ແນວໂຮມບ້ານ ແລະ ອຳນາດການປົກຄອງເມືອງໄຊທານີເຂົ້າຮ່ວມ. ການຖວາຍຜ້າປ່າສາມັກຄີໃນຄັ້ງນີ້ ລວມປັດໄຈໄດ້ທັງໝົດ 600 ກວ່າລ້ານກີບ, ເຊິ່ງປັດໄຈທີ່ໄດ້ຮັບຈະນຳໄປສົມທົບທຶນເຂົ້າໃນວຽກງານເຜີຍແຜ່ສິນລະທຳ, ປະຕິບັດກຳມະຖານ ແລະ ວຽກງານທາງພຸດທະສາສະໜາອື່ນໆທົ່ວປະເທດ. ເຊິ່ງພາຍໃນງານໄດ້ຈັດພິທີທາງພຸດທະສາສະໜາຕ່າງໆ ແລະ ເຜີຍແຜ່ສິນລະທຳທີ່ຫຼາກຫຼາຍ ເພື່ອສົ່ງເສີມຄຸນຄ່າທາງສິນທຳທາງພຸດທະສາສະໜາໃຫ້ແກ່ພຸດທະສາສະນິກະຊົນລາວບັນດາເຜົ່າ. ພ້ອມນີ້ຍັງໄດ້ໃສ່ບາດຖວາຍສັງຄະທານແດ່ພະສົງ 88 ອົງ ຕາມຮີດຄອງປະເພນີຕື່ມອີກ. ເຊິ່ງໃນການຈັດບຸນຜ້າປ່າສາມັກຄີໃນຄັ້ງນີ້ ນອກຈາກຈະເປັນການລະດົມທຶນເພື່ອສົມທົບເຂົ້າໃນວຽກງານພຸດທະສາສະໜາແລ້ວ, ຍັງເປັນການສ້າງສາຍໃຈແຫ່ງສັດທາ, ຄວາມສາມັກຄີ ແລະ ການຮ່ວມແຮງຮ່ວມໃຈຂອງພຸດທະສາສະນິກະຊົນລາວ ໃນການຮ່ວມກັນສືບສານ ແລະ ທະນຸບຳລຸງພຸດທະສາສະໜາໃຫ້ຄົງຢູ່ຄູ່ສັງຄົມລາວຕະຫຼອດໄປ. ໃນເວລາ 10 ໂມງຂອງວັນທີ 18 ກໍລະກົດ 2026 ເຈົ້າໜ້າທີ່ໜ່ວຍສະເພາະກິດແກ້ໄຂບັນຫາສະແກມເມີ ກະຊວງປ້ອງກັນຄວາມສະຫງົບ ຮ່ວມກັບກຳລັງປ້ອງກັນເຄື່ອນທີ່ ໄດ້ເຂົ້າມ້າງກຸ່ມແກ້ງເປີດໃຫ້ບໍລິການເວັບພະນັນອອນລາຍ ແລະ ກຸ່ມແກ້ງສໍ້ໂກງຊັບທາງໂທລະຄົມ ແລະ ການສື່ສານ ຫຼື ແກ້ງສະແກມເມີ ຢູ່ຕຶກອາຄານໃຫ້ເຊົ່າເຂດບ້ານດົງໂພສີ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ສາມາດກັກຕົວຜູ້ຖືກຫາໄດ້ 500 ກວ່າຄົນ, ລວມມີສີ່ສັນຊາດ. ການເຂົ້າມ້າງກຸ່ມແກ້ງເວັບພະນັນອອນລາຍ ແລະ ສະແກມເມີໃນຄັ້ງນີ້ ສາມາດກັກຕົວຜູ້ຖືກຫາໄດ້ 589 ຄົນ, ຍິງ 309 ຄົນ, ມີສີ່ສັນຊາດ, ເຊິ່ງໃນນີ້ມີສັນຊາດໄທ 373 ຄົນ, ສັນຊາດລາວ 199 ຄົນ, ຫວຽດນາມ 15 ຄົນ ແລະ ສັນຊາດກຳປູເຈຍ. ພ້ອມນີ້ຍັງໄດ້ຍຶດຂອງກາງມີຄອມພິວເຕີຕັ້ງໂຕະ 1,517 ໜ່ວຍ, ໂນ້ດບຸກ 4,045 ໜ່ວຍ, ໂທລະສັບມືຖື 5,245 ໜ່ວຍ ເພື່ອນຳໄປກວດສອບ ແລະ ສືບສວນຕາມລະບຽບ. ເຊິ່ງປັດຈຸບັນເຈົ້າໜ້າທີ່ກຳລັງດຳເນີນການສືບສວນສອບສວນ ເພື່ອຫາຫົວໂປ່ໂຕການ ແລະ ຜູ້ຮ່ວມຂະບວນການມາດຳເນີນຄະດີຕາມລະບຽບກົດໝາຍ. ສຳລັບພິທີໃສ່ບາດຖວາຍສັງຄະທານ ງານບຸນຜ້າປ່າສາມັກຄີຂອງກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ ທີ່ວັດພະເຈົ້າໃຫຍ່ໄຊທານີສິລິມຸງຄຸນ ບ້ານໜອງພະຍາ ເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນວັນທີ 19 ກໍລະກົດ 2026. ພຸດທະສາສະນິກະຊົນລາວບັນດາເຜົ່າ ພ້ອມດ້ວຍຄະນະສົງ, ອຳນາດການປົກຄອງ ແລະ ປະຊາຊົນຈຳນວນຫຼາກຫຼາຍພາກສ່ວນ ໄດ້ພ້ອມໃຈກັນເຂົ້າຮ່ວມພິທີໃສ່ບາດ ແລະ ຖວາຍສັງຄະທານ ຢູ່ທີ່ວັດພະເຈົ້າໃຫຍ່ໄຊທານີສິລິມຸງຄຸນ ບ້ານໜອງພະຍາ ເມືອງໄຊທານີ ນະຄອນຫຼວງວຽງຈັນ. ພິທີດັ່ງກ່າວຈັດຂຶ້ນເນື່ອງໃນໂອກາດງານບຸນຜ້າປ່າສາມັກຄີຂອງກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ ທີ່ຈັດຂຶ້ນໃນລະຫວ່າງວັນທີ 15 ຈົນເຖິງວັນທີ 19 ກໍລະກົດ 2026 ເພື່ອລະດົມປັດໄຈສົມທົບເຂົ້າໃນວຽກງານເຜີຍແຜ່ສິນລະທຳ ແລະ ການປະຕິບັດກຳມະຖານ ພ້ອມກັບການພັດທະນາວຽກງານພຸດທະສາສະໜາໃນທົ່ວປະເທດ. ໃນພິທີບັນດາພຸດທະສາສະນິກະຊົນໄດ້ນຳເອົາອາຫານແຫ້ງ, ພັດຕາຫານ, ເຄື່ອງອຸປະໂພກບໍລິໂພກ ແລະ ປັດໄຈມາຮ່ວມໃສ່ບາດ ແລະ ຖວາຍສັງຄະທານ ດ້ວຍຄວາມເຄົາລົບ ແລະ ສັດທາ ເພື່ອສັ່ງສົມບຸນກຸສົນ, ອຸທິດສ່ວນກຸສົນ ແລະ ສືບສານຮີດຄອງປະເພນີອັນດີງາມຂອງຊາວພຸດ. ພ້ອມດຽວກັນນີ້ ຍັງໄດ້ຈັດກິດຈະກຳທາງພຸດທະສາສະໜາ ເຊິ່ງປະກອບມີ ການສະແດງພະທຳເທດສະໜາ, ການເຜີຍແຜ່ຫຼັກຄຳສອນ ແລະ ການອົບຮົມຈິດໃຈ ເພື່ອເສີມສ້າງຄຸນຄ່າທາງດ້ານສິນທຳ ແລະ ສົ່ງເສີມໃຫ້ພຸດທະສາສະໜາສະນິກະຊົນ ນຳຫຼັກທຳຄຳສອນໄປປະຍຸກໃຊ້ໃນຊີວິດປະຈຳວັນ. ສຳລັບການຈັດງານບຸນຜ້າປ່າສາມັກຄີໃນຄັ້ງນີ້, ນອກຈາກຈະເປັນການລະດົມທຶນເພື່ອສົມທົບເຂົ້າໃນການສ້າງສາວຽກງານພຸດທະສາສະໜາແລ້ວ, ຍັງເປັນການສ້າງສາຍໃຈແຫ່ງສັດທາ, ຄວາມສາມັກຄີ ແລະ ການຮ່ວມແຮງຮ່ວມໃຈຂອງພຸດທະສາສະໜາສະນິກະຊົນລາວ ໃນການຮ່ວມກັນສືບສານ ແລະ ທະນຸບຳລຸງພຸດທະສາສະໜາໃຫ້ຄົງຄູ່ຢູ່ກັບສັງຄົມລາວຕະຫຼອດໄປ. ແລະ ນີ້ກໍຖືໄດ້ວ່າເປັນພາບບັນຍາກາດຂອງພິທີໃສ່ບາດບຸນຜ້າປ່າສາມັກຄີຢູ່ທີ່ວັດພະເຈົ້າໃຫຍ່ ເມືອງໄຊທານີ. ການແຂ່ງຂັນຈັດຂຶ້ນໃນວັນທີ 18 ກໍລະກົດ 2026 ຈັດໂດຍອົງການປົກຄອງເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຮ່ວມກັບສະພາການຄ້າ ແລະ ອຸດສາຫະກຳເມືອງຫາດຊາຍຟອງ ຢູ່ທີ່ໜ້ານ້ຳບ້ານດົງຄຳຊ້າງ ບ້ານໜອງໄຮ ໂດຍມີທ່ານ ຄຳໝູນ ຕຽງທະລາດ ເລຂາພັກເມືອງຫາດຊາຍຟອງ ພ້ອມດ້ວຍມວນຊົນເຂົ້າຮ່ວມຮັບຊົມຢ່າງຟົດຟື້ນ. ທ່ານ ບົວໄສ ລຸນນະວົງສາ ປະທານຄະນະກຳມະການປົກຄອງເມືອງຫາດຊາຍຟອງ ໄດ້ກ່າວເປີດການຈັດງານແຂ່ງຂັນກິລາເຮືອຊ່ວງຄັ້ງນີ້ວ່າ ເປັນການສ້າງຂະບວນການຕ້ອນຮັບວັນສຳຄັນຂອງຊາດຂອງພັກ ເປັນຕົ້ນແມ່ນວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ ແລະ ເປັນການສ້າງຂະບວນການຕ້ອນຮັບການສ້າງຕັ້ງຕາແສງຢູ່ພາຍໃນນະຄອນຫຼວງວຽງຈັນ ກໍຄືເມືອງຫາດຊາຍຟອງ ແລະ ຈຸດປະສົງຂອງການຈັດງານດັ່ງກ່າວນີ້ຂຶ້ນ ກໍເພື່ອເປັນການຊຸກຍູ້ສົ່ງເສີມວຽກງານການທ່ອງທ່ຽວ ເພື່ອກະຕຸ້ນເສດຖະກິດ, ດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ຕິດພັນກັບການຊຸກຍູ້ສົ່ງເສີມການຜະລິດເປັນສິນຄ້າພາຍໃນໃຫ້ເຂັ້ມແຂງ ເພື່ອສ້າງໂອກາດໃຫ້ພໍ່ແມ່ປະຊາຊົນໄດ້ຈັບຈ່າຍແລກປ່ຽນຊື້ຂາຍຢູ່ພາຍໃນງານດັ່ງກ່າວຢ່າງຄຶກຄື້ນ ແລະ ທີ່ສຳຄັນ ການຈັດງານດັ່ງກ່າວກໍແມ່ນເປັນການຝຶກຊ້ອມສ້າງຄວາມເຂັ້ມແຂງໃຫ້ກັບນັກກິລາສີພາຍເຮືອຊ່ວງ ເພື່ອຮັບໃຊ້ໃນການແຂ່ງຂັນກິລາເຮືອຊ່ວງຕ່າງໆ ທີ່ຈະຈັດຂຶ້ນໃນຕໍ່ໜ້ານີ້. ສຳລັບເຮືອທີ່ນຳເຂົ້າແຂ່ງຂັນຢູ່ໜ້ານ້ຳບ້ານດົງຄຳຊ້າງ ໜອງໄຮ ປະຈຳປີ 2026 ແມ່ນມີຈຳນວນ 20 ລຳ, ໂດຍແບ່ງອອກເປັນສີ່ສາຍ ເພື່ອຄັດເລືອກເອົາທີມທີ່ເຂົ້າຮອບແປດທີມ ແລະ ຮອບສີ່ທີມສຸດທ້າຍ ເພື່ອຊິງຂັນລາງວັນຊະນະເລີດຈາກທ່ານປະທານຄະນະກຳມະການປົກຄອງເມືອງຫາດຊາຍຟອງປະຈຳປີ 2026 ແລະ ຈາກຜົນການແຂ່ງຂັນ, ທີມທີ່ໄດ້ຄອງອັນດັບທີໜຶ່ງໃນໜ້ານ້ຳບ້ານດົງຄຳຊ້າງ ໜອງໄຮ ແລະ ໄດ້ຮັບຂັນລາງວັນຊະນະເລີດຈາກປະທານຄະນະກຳມະການປົກຄອງເມືອງຫາດຊາຍຟອງປະຈຳປີ 2026 ພ້ອມເງິນລາງວັນ 12 ລ້ານກີບ ໄດ້ແກ່ເຮືອທະນາຄານຮ່ວມພັດທະນາສົມແສງ 3434 ແອນ້ຳໄຊ ບ້ານທາດຫຼວງໃຕ້ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ອັນດັບທີສອງແມ່ນເຮືອຂວັນຕະກຸນນາວາ ບ້ານທ່າຄໍ້ ເມືອງໄຊບູລີ ແຂວງສະຫວັນນະເຂດ ໄດ້ຮັບຂັນພ້ອມເງິນລາງວັນ 8 ລ້ານກີບ. ອັນດັບທີສາມແມ່ນທີມເຮືອອະພິມາ ເມືອງວັງວຽງ ແຂວງວຽງຈັນ ໄດ້ຮັບຂັນພ້ອມເງິນລາງວັນ 6 ລ້ານກີບ ແລະ ອັນດັບທີສີ່ແມ່ນເຮືອຮ້ານອາຫານເພັດນ້ຳຟ້າ ໂຮງງານນ້ຳດື່ມປາລະມີເທບພະບຸດທ່ານາ ຈາກບ້ານເກີນ ເມືອງທຸລະຄົມ ແຂວງວຽງຈັນ ໄດ້ຮັບຂັນພ້ອມເງິນລາງວັນ 4 ລ້ານກີບ. ພ້ອມນີ້ກໍຍັງໄດ້ມອບໃບຍ້ອງຍໍໃຫ້ກັບບໍລິສັດເບຍລາວຈຳກັດ ທີ່ເປັນຜູ້ໃຫ້ການສະໜັບສະໜູນໃນການຈັດງານແຂ່ງຂັນກິລາເຮືອຊ່ວງ 12 ສີພາຍປະຈຳປີ 2026. ສຳລັບໃນນີ້ທາງຫ້ອງການສາທາລະນະສຸກເມືອງສີສັດຕະນາກ ໄດ້ຈັດພິທີເປີດຂະບວນການປຸກລະດົມຊຸມຊົນ ເປັນເຈົ້າການໃນການອະນາໄມ ທຳລາຍແຫຼ່ງເພາະພັນໜອນນ້ຳຍຸງລາຍ ຢູ່ທີ່ວັດບ້ານສະພານທອງເໜືອ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 18 ກໍລະກົດ 2026 ໂດຍການເປັນປະທານຮ່ວມຂອງທ່ານປະລິນຍາເອກ ທິນນະກອນ ທອງຄຳ ປະທານຄະນະກຳມະການປົກຄອງເມືອງສີສັດຕະນາກ, ທ່ານນາງ ໄຊພອນ ນັນທະພອນ ຫົວໜ້າພະແນກສາທາລະນະສຸກນະຄອນຫຼວງວຽງຈັນ, ທ່ານ ທະນົງສັກ ຈິດປະເສີດ ຫົວໜ້າຫ້ອງການສາທາລະນະສຸກເມືອງສີສັດຕະນາກ, ພ້ອມກັບຄະນະພັກ, ຫົວໜ້າຫ້ອງການອ້ອມຂ້າງເມືອງ, ເລຂາພັກໃນບ້ານ, ພ້ອມດ້ວຍ ອສບ 37 ບ້ານທົ່ວເມືອງເຂົ້າຮ່ວມ. ໃນວຽກງານດັ່ງກ່າວ, ທ່ານ ທະນົງສັກ ຈິດປະເສີດ ກໍໄດ້ຂຶ້ນລາຍງານສະພາບການຈັດຕັ້ງປະຕິບັດວຽກງານໃນໄລຍະທີ່ຜ່ານມາ ທີ່ໄດ້ສະແດງໃຫ້ເຫັນວ່າ ໄລຍະຜ່ານມາ ທາງສາທາລະນະສຸກເມືອງສີສັດຕະນາກ ແມ່ນໄດ້ເອົາໃຈໃສ່ຈັດຕັ້ງປະຕິບັດຕໍ່ວຽກງານດັ່ງກ່າວຢ່າງເຂັ້ມງວດ, ໂດຍໄດ້ຊຸກຍູ້ໃຫ້ແຕ່ລະບ້ານເປີດໂທລະໂຄ່ງໃນການໂຄສະນາສຸຂະສຶກສາໃຫ້ກັບພໍ່ແມ່ປະຊາຊົນພາຍໃນບ້ານໄດ້ຮັບຮູ້, ພ້ອມທັງໄດ້ລົງຊຸກຍູ້ຕິດຕາມບ້ານ ແລະ ລົງສຸ່ມກວດໜອນນ້ຳຍຸງລາຍຕາມເຮືອນຊານຂອງພໍ່ແມ່ປະຊາຊົນ. ພິເສດໄດ້ມີການປ່ອຍຍຸງໂວບັກເຄຍ ທີ່ເປັນຕົວຊ່ວຍສຳຄັນໃນການຄວບຄຸມການແຜ່ເຊື້ອພະຍາດໄຂ້ຍຸງລາຍ, ໂດຍສະເພາະເມືອງສີສັດຕະນາກ ແມ່ນສຳເລັດການປ່ອຍຍຸງໂວບັກເຄຍແລ້ວຈຳນວນ 22 ບ້ານ. ໃນປີ 2025 ແລະ ປີ 2026 ນີ້ ແມ່ນໄດ້ສືບຕໍ່ປ່ອຍຍຸງໂວບັກເຄຍຕື່ມອີກ, ເຊິ່ງໄດ້ເລີ່ມປ່ອຍຍຸງໃນວັນທີ 23 ມິຖຸນາເປັນຕົ້ນມາ. ແລະ ໃນນີ້ເພິ່ນກໍໄດ້ມີການປ່ອຍໃນທຸກໆວັນອັງຄານ ແລະ ກໍຈະສືບຕໍ່ໃນນີ້ເປັນເວລາ 24 ອາທິດ ໃຫ້ສຳເລັດອີກ 15 ບ້ານໃນທົ່ວເມືອງສີສັດຕະນາກ, ເຊິ່ງວ່າໃນໄລຍະຂອງປີ 2026 ນີ້ ທາງສາທາລະນະສຸກເມືອງສີສັດຕະນາກ ແມ່ນຈະໄດ້ຮັບການລາຍງານກໍລະນີຕິດເຊື້ອໄຂ້ຍຸງທັງໝົດແມ່ນມີ 25 ກໍລະນີ, ຍິງ 9 ກໍລະນີ, ກໍລະນີເຈັບແມ່ນຈະກະແຈກກະຈາຍ ແລະ ປັດຈຸບັນແມ່ນບໍ່ມີຜູ້ເສຍຊີວິດຍ້ອນພະຍາດໄຂ້ຍຸງລາຍນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນການເປີດຂະບວນການປຸກລະດົມຊຸມຊົນເປັນເຈົ້າການໃນການ ສຳລັບພິທີເຊັນບົດບັນທຶກຄວາມເຂົ້າໃຈວ່າດ້ວຍການສົ່ງເສີມການຮ່ວມມືທາງດ້ານການເງິນ ແລະ ຕະຫຼາດຄຳ ລະຫວ່າງກະຊວງການເງິນ ແລະ ສຳນັກງານບໍລິການດ້ານການເງິນ ແລະ ຄັງເງິນ ເຂດປົກຄອງພິເສດຮົງກົງ ສປ ຈີນ. ສຳລັບພິທີດັ່ງກ່າວນີ້ແມ່ນໄດ້ຈັດຂຶ້ນໃນວັນທີ 20 ກໍລະກົດ 2026 ຢູ່ທີ່ນະຄອນຫຼວງວຽງຈັນ ໂດຍການຮ່ວມມືລົງນາມລະຫວ່າງ ທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ແລະ ທ່ານ ຄຣິສໂຕເຟີ ຮຸຍ ລັດຖະມົນຕີກະຊວງບໍລິການທາງດ້ານການເງິນ ແລະ ຄັງເງິນແຫ່ງເຂດປົກຄອງພິເສດຮົງກົງ ສປ ຈີນ. ພ້ອມດຽວກັນນີ້ ຍັງໄດ້ເຊັນບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືທາງດ້ານທຸລະກິດລະຫວ່າງ ທ່ານປະລິນຍາເອກ ຈັນທອນ ສິດທິໄຊ ຜູ້ອຳນວຍການໃຫຍ່ທະນາຄານຄຳລາວ ແລະ ທ່ານ ດາມຽນ ຮັນ ຫົວໜ້າຝ່າຍຂາຍປະຈຳພາກພື້ນອາຊີປາຊີຟິກຂອງບໍລິສັດ MKS Prime ໂດຍມີທ່ານ ສັນຕິພາບ ພົມວິຫານ ແລະ ທ່ານ ຄຣິສໂຕເຟີ ຮຸຍ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງຂອງທັງສອງຝ່າຍເຂົ້າຮ່ວມເປັນສັກຂີພະຍານ. ສຳລັບບົດບັນທຶກຄວາມເຂົ້າໃຈສະບັບນີ້ໄດ້ສະແດງໃຫ້ເຫັນເຖິງຄວາມມຸ່ງໝັ້ນຮ່ວມກັນຂອງທັງສອງຝ່າຍລັດຖະບານ ໃນການລົງເລິກການຮ່ວມມືທາງດ້ານບໍລິການທາງດ້ານການເງິນ, ພ້ອມທັງສົ່ງເສີມການພັດທະນາຕະຫຼາດຄຳທີ່ມີປະສິດທິພາບ, ມີຄວາມໂປ່ງໃສ ແລະ ສາມາດເຊື່ອມໂຍງກັບສາກົນ. ນອກຈາກນີ້ ຍັງໄດ້ກຳນົດຂອບການຮ່ວມມືໃນຫຼາຍຂົງເຂດ ເປັນຕົ້ນແມ່ນ ການອຳນວຍຄວາມສະດວກທາງດ້ານຕະຫຼາດຄຳ, ການເຊື່ອມໂຍງຕະຫຼາດການເງິນ, ການພັດທະນາບຸກຄະລາກອນ ແລະ ການຫັນເປັນທັນສະໄໝ, ຄວາມຮ່ວມມືດ້ານລະບຽບການ ແລະ ການພັດທະນາຕ່ອງໂສ້ຕະຫຼາດຄຳ. ສຳລັບການລົງນາມໃນບົດບັນທຶກຄວາມເຂົ້າໃຈໃນຄັ້ງນີ້ ຖືເປັນບາດກ້າວອັນສຳຄັນໃນການສະໜັບສະໜູນວິໄສທັດຂອງລັດຖະບານລາວ ເພື່ອພັດທະນາລະບົບນິເວດຕະຫຼາດຄຳ, ເຊິ່ງປະກອບສ່ວນເຂົ້າໃນການເຕີບໂຕທາງດ້ານເສດຖະກິດແບບຍືນຍົງ, ສ້າງຄວາມເຂັ້ມແຂງໃຫ້ແກ່ໂຄງລ່າງພື້ນຖານຕະຫຼາດການເງິນ ແລະ ເພີ່ມທະວີການເຊື່ອມໂຍງຂອງປະເທດເຂົ້າກັບຕະຫຼາດພາກພື້ນ ແລະ ສາກົນ. ພາຍໃຕ້ຍຸດທະສາດນີ້, ກະຊວງການເງິນແຫ່ງ ສປປ ລາວ ໄດ້ໃຫ້ການສະໜັບສະໜູນທະນາຄານຄຳລາວ ເປັນທະນາຄານຍຸດທະສາດ ເພື່ອຊຸກຍູ້ການຫັນຕະຫຼາດຄຳພາຍໃນປະເທດໃຫ້ມີຄວາມທັນສະໄໝ ແລະ ສ້າງຄວາມເຂັ້ມແຂງໃຫ້ແກ່ໂຄງລ່າງພື້ນຖານທາງດ້ານການເງິນຂອງໂລຫະປະເສີດພາຍໃນປະເທດ. ທະນາຄານຄຳລາວໄດ້ມີບົດບາດອັນສຳຄັນໃນການສະໜັບສະໜູນຈຸດປະສົງທາງດ້ານນະໂຍບາຍຂອງກະຊວງການເງິນ, ໂດຍການສົ່ງເສີມການບໍລິການທະນາຄານຄຳທີ່ມີຄວາມໂປ່ງໃສ, ຊຸກຍູ້ການລະດົມທຶນຄຳພາຍໃນປະເທດເຂົ້າສູ່ລະບົບການເງິນ ແລະ ສົ່ງເສີມການຮ່ວມມືສາກົນກັບບັນດາສະຖາບັນການເງິນຊັ້ນນຳ ແລະ ຜູ້ທີ່ມີສ່ວນຮ່ວມໃນອຸດສາຫະກຳວັດຖຸມີຄ່າ. ບົດບັນທຶກຄວາມເຂົ້າໃຈສະບັບນີ້ຍັງໄດ້ຊ່ວຍຮັດແໜ້ນຄວາມພະຍາຍາມດັ່ງກ່າວ ໂດຍການສ້າງຂອບການຮ່ວມມືແບບລັດຖະບານຫາລັດຖະບານ ເພື່ອສະໜັບສະໜູນການແລກປ່ຽນບົດຮຽນ, ຄວາມຮ່ວມມືລະຫວ່າງສະຖາບັນ ແລະ ການພັດທະນາການຮ່ວມມືກັບສາກົນ, ພ້ອມທັງຍົກລະດັບການເຊື່ອມໂຍງລະຫວ່າງ ສປປ ລາວ ແລະ ເຂດປົກຄອງພິເສດຮົງກົງ ສປ ຈີນ, ເຊິ່ງເປັນໜຶ່ງໃນສູນກາງການເງິນສາກົນ ແລະ ເປັນສູນກາງການຄ້າວັດຖຸມີຄ່າຊັ້ນນຳຂອງໂລກ. ພາຍຫຼັງການລົງນາມໃນບົດບັນທຶກຄວາມເຂົ້າໃຈວ່າດ້ວຍການສົ່ງເສີມການຮ່ວມມືທາງດ້ານການເງິນ ລະຫວ່າງກະຊວງການເງິນແຫ່ງ ສປປ ລາວ ແລະ ສຳນັກງານບໍລິການການເງິນ ແລະ ຄັງເງິນ ເຂດປົກຄອງພິເສດຮົງກົງ ສປ ຈີນ ຂອງລັດຖະບານເຂດປົກຄອງພິເສດຮົງກົງ, ເຊິ່ງໃນນີ້ທາງຄະນະດັ່ງກ່າວກໍໄດ້ໃຫ້ກຽດເດີນທາງໄປຢ້ຽມຢາມທະນາຄານຄຳລາວ. ເນື່ອງໃນໂອກາດນີ້, ທ່ານປະລິນຍາເອກ ຈັນທອນ ສິດທິໄຊ ພ້ອມດ້ວຍຄະນະຜູ້ບໍລິຫານຂອງທະນາຄານຄຳລາວ ກໍໄດ້ໃຫ້ການຕ້ອນຮັບ ແລະ ກໍໄດ້ລາຍງານກ່ຽວກັບບົດບາດຂອງທະນາຄານໃນການສະໜັບສະໜູນວິໄສທັດຂອງລັດຖະບານ ໃນການພັດທະນາຕະຫຼາດຄຳພາຍໃນປະເທດໃຫ້ທັນສະໄໝ, ໂດຍຜ່ານການບໍລິການເກັບຮັກສາຄຳຢ່າງປອດໄພ, ການຮັບຝາກຄຳ, ການຊື້ຂາຍ ແລະ ການເຊື່ອມໂຍງກັບຕະຫຼາດສາກົນນັ້ນເອງ. ແລະ ນີ້ກໍຖືໄດ້ ທ່ານ ທະນົງໄຊ ຄຸດໄພທູນ ຮອງປະທານສານປະຊາຊົນນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໄດ້ນຳເອົາຖັງຂີ້ເຫຍື້ອຈຳນວນຫົກຖັງ ມາມອບໃຫ້ເມືອງໄຊເສດຖາໃນວັນທີ 17 ກໍລະກົດ 2026 ໂດຍຕາງໜ້າຮັບຂອງທ່ານນາງ ບົວວອນ ສຸກລາແສງ ເລຂາຄະນະບໍລິຫານງານພັກເມືອງໄຊເສດຖາ, ປະທານສະພາປະຊາຊົນປະຈຳເມືອງໄຊເສດຖາ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ທະນົງໄຊ ຄຸດໄພທູນ ໄດ້ກ່າວມອບຖັງຂີ້ເຫຍື້ອ ໂດຍບາງຕອນໃຫ້ຮູ້ວ່າ ການຮັກສາຄວາມສະອາດສະພາບແວດລ້ອມ ເປັນວຽກງານທີ່ສຳຄັນຫຼາຍສຳລັບການພັດທະນາຊີວິດການເປັນຢູ່ຂອງພະນັກງານ ແລະ ປະຊາຊົນ ໃຫ້ມີສຸຂະພາບດີ, ມີສະພາບແວດລ້ອມທີ່ສວຍງາມ ແລະ ເປັນລະບຽບຮຽບຮ້ອຍ, ເຊິ່ງໃນປັດຈຸບັນບັນຫາການຈັດການຂີ້ເຫຍື້ອຍັງເປັນສິ່ງທີ່ຕ້ອງໄດ້ເອົາໃຈໃສ່ເປັນພິເສດ ເພື່ອປ້ອງກັນບໍ່ໃຫ້ມົນລະພິດ ແລະ ພະຍາດຕ່າງໆທີ່ອາດຈະເກີດຂຶ້ນ. ໂດຍເຫດຜົນດັ່ງກ່າວ, ຂ້າພະເຈົ້າຈຶ່ງໄດ້ສົ່ງເສີມ ແລະ ມອບຖັງຂີ້ເຫຍື້ອເຫຼົ່ານີ້ໃຫ້ແກ່ເມືອງໄຊເສດຖາ, ໂດຍມີຈຸດປະສົງເພື່ອອຳນວຍຄວາມສະດວກໃຫ້ແກ່ການຈັດເກັບຂີ້ເຫຍື້ອ, ໂດຍການຈັດແຍກຂີ້ເຫຍື້ອອອກເປັນສາມຖັງ ເປັນບາດກ້າວທຳອິດທີ່ສຳຄັນໃນການຮັກສາສະພາບແວດລ້ອມ, ຫຼຸດຜ່ອນມົນລະພິດ, ມີຄວາມເປັນລະບຽບ, ຫຼຸດຜ່ອນການຖິ້ມຂີ້ເຫຍື້ອບໍ່ຖືກບ່ອນ ແລະ ງ່າຍໃນການຣີໄຊເຄິລຂີ້ເຫຍື້ອໄດ້ດີຂຶ້ນ, ເພີ່ມຄວາມຄຸ້ມຄ່າໃນການນຳກັບມາໃຊ້ໃໝ່ ແລະ ພ້ອມຮ່ວມກັນສ້າງເມືອງໄຊເສດຖາໃຫ້ກາຍເປັນເມືອງຕົວແບບທີ່ມີຄວາມສະອາດສວຍງາມ ແລະ ໜ້າຢູ່ຫຼາຍຂຶ້ນ. ເຊິ່ງໃນໂອກາດດັ່ງກ່າວ, ທາງອົງການປົກຄອງເມືອງໄຊເສດຖາຍັງໄດ້ກ່າວຂອບໃຈ ແລະ ມອບໃບຍ້ອງຍໍໃຫ້ພາກສ່ວນທີ່ມອບຖັງຂີ້ເຫຍື້ອໃນຄັ້ງນີ້ ແລະ ຄັ້ງທີ່ຜ່ານມາອີກດ້ວຍ. ເຊິ່ງໃນນີ້ທ່ານ ສັນຕິ ສີທຸມພະລັດ ປະທານບໍລິສັດສີສັນຈຳກັດ ໄດ້ປະກອບຄຳເຫັນໃນກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ໃນຫົວຂໍ້ ການຮ່ວມມືລະຫວ່າງພາກລັດ, ພາກເອກະຊົນ ເພື່ອພັດທະນາລະບົບແພລດຟອມ ແລະ ທຸລະກິດສື່ດິຈິຕອນໃໝ່ ໄປສູ່ຄຸນນະພາບໃໝ່ ໃນວັນທີ 14 ກໍລະກົດທີ່ຜ່ານມາ ທີ່ຫໍປະຊຸມແຫ່ງຊາດ. ເຊິ່ງໃນນີ້ທ່ານໄດ້ກ່າວວ່າ, ຫົວໃຈສຳຄັນຂອງການພັດທະນາວຽກງານສື່ມວນຊົນໃນຍຸກໃໝ່ ແມ່ນການຮ່ວມມືລະຫວ່າງພາກລັດ ແລະ ພາກເອກະຊົນ, ການພັດທະນາລະບົບແພລດຟອມດິຈິຕອນ ຫຼື ທຸລະກິດສື່ທັນສະໄໝ ບໍ່ສາມາດອາໄສພຽງແຕ່ຝ່າຍໃດຝ່າຍໜຶ່ງ. ພາກລັດມີບົດບາດສຳຄັນໃນການວາງນະໂຍບາຍ, ກຳນົດທິດທາງ, ສ້າງກົດໝາຍ ແລະ ສະພາບແວດລ້ອມທີ່ເອື້ອອຳນວຍໃຫ້ແກ່ການລົງທຶນ ແລະ ສ້າງນະວັດຕະກຳ, ຂະນະທີ່ພາກເອກະຊົນແມ່ນມີຄວາມວ່ອງໄວ, ມີພະລັງຄວາມຄິດສ້າງສັນ, ກ້າລົງທຶນ, ກ້າທົດລອງ ແລະ ມີຄວາມສາມາດໃນການນຳ ເຕັກໂນໂລຊີໃໝ່ມາປະຍຸກໃຊ້ໄດ້ຢ່າງວ່ອງໄວ. ຖ້າຫາກທັງສອງພາກສ່ວນສາມາດປະສານພະລັງກັນໄດ້ຢ່າງກົມກຽວ, ຈະສາມາດສ້າງລະບົບນິເວດສື່ດິຈິຕອນຂອງລາວໃຫ້ເຂັ້ມແຂງ ແລະ ຍືນຍົງໄດ້. ເຊິ່ງໃນນີ້ປະທານບໍລິສັດສີສັນຈຳກັດ ຍັງໄດ້ສະເໜີບາງແນວຄິດ ແລະ ແນວທາງຮ່ວມມື ເພື່ອຂັບເຄື່ອນວົງການສື່ດິຈິຕອນລາວໃຫ້ກ້າວໄປຂ້າງໜ້າ ວ່າດ້ວຍ ໜຶ່ງ ການຮ່ວມກັນພັດທະນາລະບົບແພລດຟອມດິຈິຕອນຂອງຄົນລາວ ຄື ປັດຈຸບັນການໄຫຼຂອງຂໍ້ມູນ, ລາຍຮັບຈາກໂຄສະນາ ແລະ ຂໍ້ມູນຜູ້ໃຊ້ສ່ວນໃຫຍ່ຍັງຂຶ້ນກັບແພລດຟອມຂອງຕ່າງປະເທດ. ນີ້ເປັນທັງຄວາມສ່ຽງ ແລະ ຂໍ້ຈຳກັດໃນໄລຍະຍາວ. ດັ່ງນັ້ນ, ສປປ ລາວ ຄວນມີການຮ່ວມມືລະຫວ່າງລັດ, ເອກະຊົນ ແລະ ອົງການສື່ ເພື່ອພັດທະນາແພລດຟອມດິຈິຕອນຂອງຄົນລາວ ທີ່ສາມາດຮອງຮັບການເຜີຍແຜ່ເນື້ອຫາ, ການໂຄສະນາ, ການຊຳລະເງິນ ແລະ ການບໍລິການດ້ານດິຈິຕອນຢ່າງຄົບຖ້ວນ. ແພລດຟອມເຫຼົ່ານີ້ຈະບໍ່ພຽງແຕ່ສ້າງມູນຄ່າທາງດ້ານເສດຖະກິດ, ແຕ່ຍັງສ້າງເປັນການປົກປ້ອງອະທິປະໄຕທາງດ້ານຂໍ້ມູນ ແລະ ສົ່ງເສີມເອກະລັກດ້ານວັດທະນະທຳຂອງຊາດ. ອັນທີສອງກໍຄື ການພັດທະນາເສດຖະກິດເນື້ອຫາສ້າງສັນໃຫ້ເປັນອຸດສາຫະກຳໃໝ່ໃນຍຸກດິຈິຕອນ. ເນື້ອຫາຂໍ້ມູນຂ່າວສານ ຫຼືວ່າຄອນເທັນ ບໍ່ແມ່ນພຽງຂ່າວສານ ຫຼື ຄວາມບັນເທີງທົ່ວໄປ, ແຕ່ເປັນທຶນທາງປັນຍາ ແລະ ສິນຊັບທາງດ້ານເສດຖະກິດ. ບັນດາປະເທດໃນໂລກກຳລັງນຳໃຊ້ພະລັງຂອງຜູ້ສ້າງສັນເນື້ອຫາ, ຜູ້ທີ່ມີອິດທິພົນທາງສື່ສັງຄົມ ແລະ ຜູ້ຜະລິດສື່ດິຈິຕອນ ເພື່ອສ້າງລາຍຮັບມະຫາສານ. ລາວເຮົາກໍມີສັກກະຍະພາບບໍ່ແພ້ປະເທດໃດ. ພວກເຮົາແມ່ນມີວັດທະນະທຳ, ພາສາ, ດົນຕີ, ອາຫານ, ການທ່ອງທ່ຽວ ແລະ ເອກະລັກອັນງົດງາມທີ່ສາມາດພັດທະນາເປັນຊອບພາວເວີ ແລະ ຕໍ່ຍອດເປັນອຸດສາຫະກຳຄອນເທັນອີໂຄໂນມີໄດ້. ຖ້າຫາກພວກເຮົາມີການລົງທຶນຢ່າງຖືກທິດທາງ ພ້ອມກັບການພັດທະນາຄົນຮຸ່ນໃໝ່, ລາວສາມາດກ້າວຂຶ້ນເປັນສູນກາງທາງດ້ານຄອນເທັນໃນລະດັບພາກພື້ນໃນອະນາຄົດ. ເຊິ່ງໃນນີ້ທ່ານ ສັນຕິ ສີທຸມພະລັດ ກໍໄດ້ກ່າວຕື່ມອີກວ່າ ການຮ່ວມມືລະຫວ່າງລັດ ແລະ ເອກະຊົນໃນການສ້າງກົນໄກສະໜັບສະໜູນທຸລະກິດດ້ານສະຕາດອັບ ແລະ ທຸລະກິດສື່ດິຈິຕອນ ຈະເປັນກຸນແຈ, ຂໍອະໄພ, ຈະເປັນກຸນແຈສຳຄັນໃນການສ້າງຄວາມຍືນຍົງໃຫ້ແກ່ວົງການສື່ ພາຍໃຕ້ການນຳພາອັນຖືກຕ້ອງຂອງພັກ ແລະ ການຄຸ້ມຄອງຂອງ ເຊິ່ງໃນນີ້ຫ້ອງການສຶກສາທິການ ແລະ ກິລາເມືອງຫາດຊາຍຟອງ ໄດ້ຈັດພິທີສະຫຼຸບການສອບເສັງຈົບຊັ້ນປະຖົມສຶກສາຊັ້ນ ປ.5 ຊັ້ນມັດທະຍົມສຶກສາຕອນຕົ້ນ ມ.4 ທັງພາກລັດ ແລະ ເອກະຊົນ ປະຈຳສົກຮຽນ 2025-2026 ເຊິ່ງມີນັກຮຽນໄດ້ຮັບໃບປະກາດແດງທັງໝົດ 22 ຄົນດ້ວຍກັນ. ສຳລັບພິທີດັ່ງກ່າວນີ້ແມ່ນໄດ້ຈັດຂຶ້ນໃນວັນທີ 17 ກໍລະກົດ 2026 ຢູ່ທີ່ສູນການຄ້າລາວໄອເຕັກ ໂດຍການເຂົ້າຮ່ວມຂອງທ່ານ ຄຳແກ້ວ ມະຫາໄຊ ຮອງປະທານຄະນະກຳມະການປົກຄອງເມືອງຫາດຊາຍຟອງ, ມີບັນດາຄູອາຈານ, ຜູ້ປົກຄອງ ແລະ ກໍນ້ອງນັກຮຽນເຂົ້າຮ່ວມດ້ວຍກັນ. ໃນພິທີ, ທ່ານ ສົມສີ ເທບພະວົງ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຫາດຊາຍຟອງ ໄດ້ລາຍງານວ່າ ທົ່ວເມືອງຫາດຊາຍຟອງແມ່ນມີໂຮງຮຽນທີ່ເຂົ້າຮ່ວມສອບເສັງຊັ້ນ ປ.5 ແລະ ມ.4 ລວມມີ 69 ໂຮງຮຽນ, ພາກເອກະຊົນ 24 ໂຮງຮຽນ, ຈັດເປັນຫ້ອງສອບເສັງ 133 ຫ້ອງ ແລະ ມີຈຳນວນນັກຮຽນເຂົ້າສອບເສັງທັງໝົດແມ່ນ 2,800 ຄົນ. ສຳລັບຜົນການສອບເສັງຈົບຊັ້ນປະຖົມສຶກສາ ປ.5 ແມ່ນໄດ້ 100 ສ່ວນຮ້ອຍ. ໃນນັ້ນ, ນັກຮຽນທີ່ສອບເສັງໄດ້ຄະແນນສົມບູນ 5 ຂຶ້ນໄປທຸກວິຊາ ແມ່ນມີ 759 ຄົນ, ເສັງໄດ້ຄະແນນ 7 ຂຶ້ນໄປທຸກວິຊາ ມີ 482 ຄົນ ແລະ ນັກຮຽນທີ່ໄດ້ຄະແນນສອບເສັງສູງສຸດ 16 ຄົນ, ເປັນຍິງ 14 ຄົນ. ໂຮງຮຽນທີ່ສອບເສັງໄດ້ຄະແນນສູງສຸດຂອງຊັ້ນ ປ.5 ທີ່ເປັນນັກຮຽນເກັ່ງຕົວແທນຂັ້ນເມືອງ, ເຊິ່ງໃນນັ້ນແມ່ນມາຈາກໂຮງຮຽນປະຖົມ KNC ແລະ ໂຮງຮຽນປະຖົມມະຍຸລີນັ້ນເອງ. ສ່ວນການສອບເສັງຈົບຊັ້ນມັດທະຍົມ ມ.ຕົ້ນ ມ.4 ປະຈຳສົກຮຽນ 2025-2026 ມີອັດຕາການເສັງໄດ້ 100 ສ່ວນຮ້ອຍ ແລະ ມີນັກຮຽນທີ່ເສັງໄດ້ຄະແນນ 5 ຂຶ້ນໄປທຸກວິຊາມີຈຳນວນ 1,279 ຄົນ, ຄະແນນສະເລ່ຍ 100%. ນັກຮຽນທີ່ສອບເສັງໄດ້ຄະແນນສະເລ່ຍ 7 ຂຶ້ນໄປທຸກວິຊາແມ່ນມີ 386 ຄົນ, ສະເລ່ຍ 30%. ນັກຮຽນທີ່ສອບເສັງໄດ້ໃບປະກາສະນີຍະບັດແດງ ແມ່ນມີຈຳນວນ 22 ຄົນ, ເປັນຍິງ 16 ຄົນ ແລະ ໂຮງຮຽນທີ່ມີຜົນງານດີເດັ່ນລະດັບຊັ້ນ ມ.4 ທີ່ມີນັກຮຽນໄດ້ຄະແນນສະເລ່ຍ 5 ຂຶ້ນໄປທຸກວິຊາແມ່ນມີເຈັດໂຮງຮຽນ, ສ່ວນໄດ້ຄະແນນເກັ່ງຮອບດ້ານ 7 ຂຶ້ນໄປທຸກວິຊາແມ່ນມີຫ້າໂຮງຮຽນ ແລະ ກໍໄດ້ຮັບໃບປະກາດສະນີຍະບັດແດງຂອງຊັ້ນ ມ.4 ແມ່ນມີຈຳນວນ 22 ຄົນ, ເປັນຍິງ 16 ຄົນ, ເຊິ່ງເປັນນັກຮຽນເກັ່ງຂັ້ນເມືອງທີ່ໄດ້ເຂົ້າຮ່ວມການສອບເສັງໃນຂັ້ນນະຄອນຫຼວງວຽງຈັນ ແລະ ໃນນັ້ນແມ່ນເປັນນັກຮຽນມາຈາກ ມສ ສາລະຄຳ, ມສ ຫອມສະຫວັນ ແລະ ມສ KNC ແລະ ມສ ມະຢູລີ ນັ້ນເອງ. ແລະ ນີ້ກໍຕ້ອງຂໍສະແດງຄວາມຍິນດີກັບນ້ອງໆທຸກຄົນທີ່ໄດ້ສອບເສັງຈົບຊັ້ນເປັນທີ່ຮຽບ